ນ້ຳຖ້ວມແລ້ວພີ່ນ້ອງ, ນ້ຳຖ້ວມນາວາພູແລ້ວ. ກຳລັງຫວ່ານກ້າຫວ່ານນີ້, ເຂົາກໍກຳລັງເອົາລົດຂຶ້ນ ເພາະນ້ຳຖ້ວມມາແລ້ວ. ຝົນຕົກຕິດຕໍ່ກັນຫຼາຍມື້ ນ້ຳຖ້ວມສາມມື້ລຽນຕິດແລ້ວ ບໍ່ທັນເຊົານີ້. ມີແຕ່ກ້າວາພູນີ້ກຳລັງຕົກກ້າຫວ່ານນີ້. ເບິ່ງແດ່ພີ່ນ້ອງ ຖ້ວມຮຽບຮ້ອຍເບິດແລ້ວ ນາວາພູກໍໄດ້. ອັນນັ້ນຕະກ້າກຳລັງລ້ອມຮົ້ວ ຕົກກຳລັງໄດ້ 2 ວັນ ນ້ຳມາຖ້ວມແລ້ວ. ແມ່ນທາງນາວາພູ ແມ່ນນ້ຳກຳລັງຖ້ວມ ກຳລັງໄຫຼເຂົ້າມາເນາະ. ເພາະວ່າພາຍຸເຂົ້າ ຝົນຕົກ 3 ວັນແລ້ວເນາະ. ເພາະທາງບ້ານວາພູກໍຢູ່ຕ່ຳແດ່ ເພາະວ່ານ້ຳເຊໂດນກໍໄຫຼເຂົ້າແຮງເນາະ ເພາະວ່ານ້ຳຖ້ວມທັງຫຼາຍເມືອງແດ່ ທັງເມືອງລາວງາມກໍໄຫຼ ກໍຖ້ວມ ສົ່ງຜົນເຮັດໃຫ້ນ້ຳເຊໂດນຂຶ້ນແຮງເນາະ ແລ້ວກໍຝົນຕົກຕິດຕໍ່ກັນຫຼາຍມື້ ມາຮອດບ້ານວາພູກໍຖ້ວມແລ້ວເນາະ ທາງເມືອງຄົງເຊໂດນ. ອັນນີ້ກໍແມ່ນນາວາພູແຫຼະເນາະ ສະພາບຫວ່ານນີ້ຫວ່ານກ້າ ແຕ່ວ່າມື້ນີ້ຖ້ວມແລ້ວເນາະ. ແຕ່ວ່າແຫກໝານແຕ່ຕົ້ນປີແທ້ພີ່ນ້ອງ.